ເດືອນນີ້ໄດ້ສ່ຳນີ້ ເດືອນແລ້ວໄດ້ 400 ປາຍ ເດືອນນີ້ໄດ້ 200 ປາຍ ກໍຈະປະມານນີ້. ຢ່າງແລກ ຖ້າເຮົາຈະຖອນໄປອັນນ່າ Binance ຄືທີ່ເຮົາຮູ້ກັນກໍຄື Exness ນີ້ ຖ້າເຮົາຝາກຕົ້ນທຶນນະ ເຮົາຝາກທາງໃດຈະຕ້ອງຖອນໄປທາງນັ້ນ ເຖິງຂ້າພະເຈົ້າຈະຖອນເປັນກຳໄລ. ໂອເຄ ກ່ອນອື່ນເຂົ້າມາທີ່ Exness ແລ້ວ ແລ້ວກະມາທີ່ອັນ ID MT5 ຫຼື MT4 ທີ່ເຮົາມີເງິນທີ່ເຮົາຈະຖອນ. ຫຼັງຈາກນັ້ນເນາະ ຕົວນີ້ໃຫ້ໝູ່ເພື່ອນກົດເຂົ້າມາ Transfer ກ່ອນ. ຖ້າຈະຖອນໄປອັນນ່າ Binance ເຮົາຈະຕ້ອງອັນ ປ່ຽນເປັນໂດລາ ເອົາໂດລາປ່ຽນເປັນອັນເງິນສະກຸນເງິນຄຣິບໂຕສາກ່ອນເດີ. ມັນຈະມີສອງຊ່ອງຕົວນີ້ ໃຫ້ເລືອກຕົວທຳອິດ. ຫຼັງຈາກນັ້ນໃນຕົວນີ້ ໝູ່ເພື່ອນເລືອກແລ້ວ ບໍ່ຈຳເປັນຕ້ອງເລືອກກໍໄດ້. ຕົວນີ້ to account to account ຄືເຮົາຈະໂອນໄປຫາ ຕົວນີ້ຂ້າພະເຈົ້າຈະຖອນເປັນ USDT ແຕ່ວ່າເປັນເຄືອຂ່າຍຂອງ Tron TRC20 ເນາະ ຫຼືໝູ່ເພື່ອນຈະຖອນອັນນ່າເປັນເງິນ ຈຳນວນເງິນສະກຸນອື່ນກໍໄດ້ເດີ ມັນຈະມີຫຼາຍ ມີ BTC BNB ETH ຫຍັງນີ້ເນາະ ມັນຈະມີຫຼາຍ ແລ້ວແຕ່ເຮົາເລີຍ. ແຕ່ຂ້າພະເຈົ້າຈະຖອນເຂົ້າໃສ່ເປັນຂອງ USDT TRC20. ຫຼັງຈາກນັ້ນໃຫ້ເພື່ອນເລືອກຈຳນວນເງິນ ຕົວນີ້ຂ້າພະເຈົ້າຈະຖອນ 200 ເດືອນແລ້ວໄດ້ 400 ເດືອນນີ້ໄດ້ 200. ກົດ Continue ຫຼັງຈາກນັ້ນມັນຈະອອກມາໜ້າຈັ່ງຊີ້. ຖ້າອັນນ່າ ມືໃໝ່ຍັງບໍ່ເຄີຍໂອນຈັກເທື່ອນະ ແນະນຳໃຫ້ຖອນເປັນຂັ້ນຕ່ຳກ່ອນ ເລີ່ມຈາກ ຂັ້ນຕ່ຳເທົ່າໃດວະ 1 ຫຼຽນບໍ? ເລີ່ມຈາກ 10 ຫຼຽນກ່ອນ ເພື່ອໃຫ້ເຮົາຮູ້ແນ່ໃຈກ່ອນວິທີເຮັດ ເພື່ອຖ້າເຮົານະຜິດພາດໄປ ມັນຈະບໍ່ໄດ້ເສຍດາຍຫຼາຍ. ຕົວນີ້ Exness ກໍຄືມັນຈະອັນນ່າ ຕາຍຕົວກໍຄື 1 USD ເທົ່າກັບ 1 USDT ໃຫ້ກົດເຂົ້າມາ Confirm. ໄດ້ລະ ໄດ້ລະ. ຫຼັງຈາກນັ້ນເຮົາຈະຕ້ອງມາຖອນເປັນ ຖອນໄປ Exness ຂໍອະໄພ ຖອນໄປອັນນ່າ Binance ເວົ້າຜິດ. ກົດມາທີ່ສາມຂີດ ແລ້ວກະໃຫ້ຄລິກຄຳວ່າ Payment and Wallet ນະ ເຂົ້າໄປເລີຍ ມັນຈະມີຄຳວ່າ Crypto Wallet. ເຂົ້າມາລະ ເລື່ອນຫາໂຕທີ່ເຮົານະຖອນໃສ່ ໂຕນີ້ຂ້ອຍຍ້າຍມາທີ່ USDT ແຕ່ເປັນເຄືອຂ່າຍຂອງ Tron. ຫຼັງຈາກນັ້ນໃຫ້ເພື່ອນໆກົດເຂົ້າມາ Withdraw. ສຳຄັນເນາະ ໂຕນີ້ນະ ສຳຄັນໃນເຄືອຂ່າຍ ເຄືອຂ່າຍທີ່ເຮົາເລືອກ ເຮົາເລືອກຢູ່ນີ້ເປັນເຄືອຂ່າຍໃດ ໂຕເຮົາໄປເອົາຢູ່ທີ່ຢູ່ໃນ Binance ຕ້ອງເປັນເຄືອຂ່າຍນັ້ນເດີ. ໃຫ້ເຮົາໄປເອົາທີ່ຢູ່ອັນນ່າ ຫຼຽນ USDT ແຕ່ເປັນເຄືອຂ່າຍຂອງ Tron ມາໃສ່ຊ່ອງນີ້. ເຂົ້າມາແລ້ວໃຫ້ເພື່ອນໆກົດຄຳວ່າ Access ເນາະ. ໂອເຄ ບາງເທື່ອເນາະ ໂຕນີ້ມັນຊິມີໂຕກະຕຸ້ນລຶບເມື່ອກີ້ນີ້ເດ. ຖ້າເປັນຈັ່ງຊີ້ ບາງເທື່ອມັນຈະເຂົ້າບໍ່ໄດ້ ໃຫ້ເພື່ອນໆກົດຊ່ອງແຖບໃດກໍໄດ້ ແລ້ວຈັ່ງມາກົດແຖບ Access ປະມານນີ້. ຫຼັງຈາກນັ້ນໃຫ້ກົດຄຳວ່າ Access ອີກ ໂຕນີ້ໃຫ້ເພື່ອນໆກົດຄຳວ່າ USDT ແລ້ວກະໃຫ້ກົດຄຳວ່າ Add USDT ເລືອກຕົວທຳອິດເລີຍ Deposit Asset ເດ. ໂຕນີ້ເຄືອຂ່າຍນີ້ສຳຄັນ ຄືເມື່ອກີ້ຢູ່ໃນອັນນ່າ Exness ຂ້ອຍເລືອກເປັນ USDT ແຕ່ເປັນເຄືອຂ່າຍຂອງ Tron ເນາະ. ໂຕນີ້ກໍເຮົາຢູ່ໃນ Binance ນີ້ກໍຕ້ອງເລືອກເປັນ Tron TRC20 ຄືກັນເດີ. ເຮົາເລືອກເຄືອຂ່າຍໃດກໍຕ້ອງເປັນເຄືອຂ່າຍນັ້ນ. ໃຫ້ເພື່ອນໆກົດ Copy ທີ່ຢູ່ ຫຼືເພື່ອນຈະສະແກນກໍໄດ້ ຖ້າມີມືຖືສອງໜ່ວຍນະ. ຫຼັງຈາກນັ້ນກັບໄປທີ່ Binance ວາງໃສ່ຊ່ອງນີ້ເລີຍ. ໃຫ້ສັງເກດໂຕທີ່ຢູ່ສີເຫຼືອງນີ້ ໂຕໜັງສື ຫຼື ລະຫັດ ອັນນ່າ ສີທີ່ຢູ່ນີ້ນະ ສີເຫຼືອງທາງທ້າຍ ແລະ ອັນນ່າ ໂຕທາງໜ້າໃຫ້ມັນຄືກັນ. ຫຼັງຈາກນັ້ນວາງແລ້ວໃຫ້ເລືອກຈຳນວນທີ່ຈະຖອນ. ໂຕນີ້ຂ້າພະເຈົ້າເລືອກເປັນ 200. ອັນນີ້ຂ້ອຍຖອນເປັນວັນເສົາເດີ ລອງເດີ ມັນຊິເຂົ້າບໍ່ ລອງສ່ຽງເບິ່ງເນາະ. 200 ກົດຄອນເຟີມ. ອັນນີ້ມັນຈະເປັນລາຍລະອຽດ ມັນບໍ່ມີຄ່າທຳນຽມ. ກົດຄອນເຟີມ. ມັນຈະຂຶ້ນແບບນີ້ ໂຕນີ້ ສອງໂຕນີ້ແນະນຳໃຫ້ເລືອກເປັນຢູ່ລຸ່ມເດີ. ຖ້າໝູ່ເພື່ອນ ອັນນ່າ ເອົາອີເມວ ຫຼືເບີໂທຜູກໄວ້ກັບ Exness ນະ ໃຫ້ກົດຢູ່ລຸ່ມ. ອັນນີ້ຂ້າພະເຈົ້າມັນຈະສົ່ງລະຫັດມາທາງ ອັນນ່າ ເບີ ຂ້າພະເຈົ້າເອົາເບີຜູກໄວ້. ຖ້າເຮົາໃສ່ຖືກມັນຈະໄປເອງ. ມາຮອດຂັ້ນຕອນນີ້ກໍຄືວ່າສຳເລັດແລ້ວ ແຕ່ວ່າບໍ່ແນ່ໃຈວ່າເງິນຊິເຂົ້າຕອນໃດ. ໝູ່ເພື່ອນກົດຄຳວ່າ View History ກໍໄດ້. ສະຖານະກໍຄື Processing ກໍຄືກຳລັງທຳການ. ດຽວຂ້າພະເຈົ້າ ອັນນ່າ ມາອັບເດດທ້າຍຄລິບວ່າມັນຈັກນາທີເງິນເຂົ້າ. ຕອນນີ້ຕອນ 4 ໂມງ 18 ຜ່ານໄປ 4 ນາທີ Binance ມັນແຈ້ງເຕືອນວ່າມີເງິນເຂົ້າລະ. ລອງໄປເບິ່ງ ຖືວ່າໄວຢູ່ເດ ປະມານ 4-5 ນາທີ. ເຂົ້າໄປເບິ່ງ Binance Binance ລອງກົດ refresh ບໍ່ກົດກໍໄດ້ ມັນເຂົ້າລະ. ໂອເຄ ດຽວໂຕນີ້ເຂົ້າລະ ຖືວ່າໄວ ເປັນວັນເສົາອາທິດເດ້. ແຕ່ບໍ່ແນ່ໃຈ ຖ້າເປັນ ອັນນ່າ ຖອນເຂົ້າທະນາຄານນີ້ບໍ່ແນ່ໃຈຄືກັນ. ຖ້າຖອນເຂົ້າທະນາຄານນີ້ບໍ່ແນະນຳ ແນະນຳໃຫ້ເປັນມື້ເຂົ້າກາດ ວັນຈັນຫາວັນສຸກ. ອັນນີ້ເປັນຄຣິບໂຕເນາະ ຖອນເປັນຄຣິບໂຕກໍຄືເຂົາທຳງານແບບ 7 ມື້ 24 ຊົ່ວໂມງ ບໍ່ມີພັກຫຍັງປະມານນີ້. ຖ້າຢາກໃຫ້ເຮັດຄລິບແບບໃດກໍເພື່ອນໆສາມາດຄອມເມັນລົງໃນຊ່ອງໄດ້ເລີຍເດີ.